ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ເອົາ ໃນຄລິບນີ້ກະມາແບບແປກໆເນາະພີ່ນ້ອງເອີຍ. ກະຄລິບນີ້ຈະມາເວົ້າເລື່ອງການຮັບພິນຢູທູບເນາະ ຫຼືວ່າການຮັບຊອງຈົດໝາຍທີ່ທາງຢູທູບເພິ່ນໄດ້ສົ່ງມາໃຫ້. ກະຊ່ອງເບົາລອນກະເປີດສ້າງລາຍໄດ້ກະເປັນເວລາຫຼາຍເດືອນແລ້ວພີ່ນ້ອງເອີຍ, ແຕ່ວ່າຫາກະໄດ້ຮັບພິນເນາະ ມື້ວານຊືນນີ້. ດຽວຄລິບນີ້ເບົາລອນຈະມາເລົ່າສູ່ຟັງວ່າຂັ້ນຕອນໃນການເປີດສ້າງລາຍໄດ້ນີ້ມັນມີແບບໃດແບບໃດແດ່ເນາະ ແລ້ວກະໃຊ້ເວລາດົນປານໃດ. ຄລິບນີ້ຈະມາເວົ້າສູ່ຟັງ. ສຳລັບໄປສະນີເມືອງທ່າແຂກ ແຂວງຄຳມ່ວນ ເຮົາກະໄປຕາມເສັ້ນທາງນີ້ເນາະ. ຫຼັງຈາກເຮົາກາຍວົງວຽນຫຼັກ 2 ກະມາຊື່ມາໃສ່ໄຟແດງເກົ້າ ຊື່ໄປເສັ້ນແຄມຂອງເນາະນີ້. ອາກາດຮ້ອນອີ່ຫຼີພີ່ນ້ອງເອີຍ ໃນເມືອງກະນີ້ ອາຍຮ້ອນຖ້ວນໆເນາະ ຕາມຫົນທາງນີ້. ນີ້ເຮົາກະມາຮອດແຖວໆເຮືອລ່ອງເນາະນີ້ ນີ້ ກາຍເຮືອລ່ອງໄປໜ້ອຍໜຶ່ງ. ຢູ່ໃກ້ໆກັບ ປກສ ພີ່ນ້ອງເອີຍ ຄົນລະຟາກທາງ. ນີ້ ໃກ້ກັບລາວໂທລະຄົມອີກເນາະນີ້. ອັນນີ້ຄືລາວໂທລະຄົມ. ໄປສະນີກະຢູ່ຕໍ່ໜ້ານີ້ແຫຼະ. ດຽວລໍຖ້າລົດກ່ອນເນາະ ລົດຫຼາຍເຕີບເລີຍ. ນີ້ຢູ່ທາງໜ້ານີ້ແຫຼະພີ່ນ້ອງ. ນີ້ຮອດແລ້ວ ຝຣັ່ງໄປບໍ່ຖືກທາງພີ່ນ້ອງເອີຍ. ນີ້ມາຮອດແລ້ວເນາະ ດຽວໄປເບິ່ງນຳກັນ. ອ້າວ ມື້ນີ້ກະເປັນມື້ລໍຄອຍເນາະ ມາຮັບພິນຢູທູບຢູ່ທາງໄປສະນີ. ຕອນນີ້ກະໄດ້ເປັນທີ່ຮຽບຮ້ອຍແລ້ວເນາະນີ້. ຂໍໄປສອງເທື່ອ ຕັ້ງແຕ່ຊ່ວງເດືອນ 5 ພຸ້ນເນາະ. ຕອນນີ້ກະເດືອນ 6 ແລ້ວ ປາຍເດືອນ 6 ແລ້ວຈັ່ງໄດ້. ຖືວ່າຍັງຫຼາຍຢູ່ເນາະ ຜູ້ບໍ່ໄດ້ມາເອົາເນາະ. ຕົວເກົ່າ. ນີ້ຄືຫ້ອງການໄປສະນີແຂວງຄຳມ່ວນເນາະ ສາມາດມາເຈາະມາເບິ່ງເອົາເນາະ ຜູ້ໃດທີ່ຍັງບໍ່ໄດ້ພິນຢູທູບ. ສຳລັບແຂວງຄຳມ່ວນເຮົາ. ນີ້ທຸກຄົນ ໄດ້ແລ້ວ ສຳລັບສິ່ງທີ່ລໍຄອຍມາດົນເນາະພີ່ນ້ອງ ຫຼາຍເດືອນພໍສົມຄວນ. ມາຂໍມາຈອບເບິ່ງນີ້ກະຈົນຈະຮອດ 10 ເທື່ອແລ້ວພີ່ນ້ອງເອີຍ. ນີ້ຢູ່ແຂວງຄຳມ່ວນເນາະ ຕອນຊ່ວງນັ້ນນີ້ມາຈອບກະໄຄແນ່ເນາະ ບໍ່ໄດ້ຢູ່ໄກ ຢູ່ເຂດນອກແຖວຫຼັກ 6 ນີ້ເນາະ ກະມາດຸຢູ່ ເພາະວ່າມັນບໍ່ໄດ້ຢູ່ໄກຕອນນະ. ແຕ່ວ່າດຽວນີ້ນີ້ເບົາລອນຍ້າຍໄປມະຫາໄຊນີ້ ໂອ້ ເສັ້ນທາງມາກະ 30 ກວ່າຫຼັກແລ້ວເນາະ. ຖືວ່າມາມື້ນີ້ນີ້ຄຸ້ມຂະໜາດເນາະ ໄດ້ລະ. ຕອນນີ້ກະຊິກັບແລ້ວບາດນີ້ ຝົນຊິຮ່ຳແລ້ວເນາະ. ກະຈະມາເລົ່າສູ່ຟັງແບບນີ້ເນາະ ເນື່ອງຈາກວ່າເບົາລອນນີ້ຂໍພິນໄປນີ້ເປັນເວລາສອງເທື່ອແລ້ວ. ກະຖ້າດົນໄດ໋ພີ່ນ້ອງ ປະມານ 3 ຫາ 4 ເດືອນຈັ່ງໄດ້ພິນໂຕນີ້ມາ. ຂໍເທື່ອທຳອິດໄປນີ້ ໂອ້ ບໍ່ໄດ້. ໄປທ່ຽວໄປເບິ່ງຢູ່ອັນໄປສະນີເນາະ ໄປສະນີແຂວງຄຳມ່ວນ ກະຄືຢູ່ທ່າແຂກນັ້ນແຫຼະ. ໄປນີ້ຮອດປະມານຫ້າຫົກເທື່ອ ຍັງບໍ່ໄດ້ຢູ່. ໃຫ້ເຂົາເຈົ້າໄປເບິ່ງໃຫ້ກະສອງສາມເທື່ອກະຍັງບໍ່ເຫັນເນາະ. ຂໍໄປອີກເທື່ອທີສອງກະລໍປະມານເດືອນປາຍນີ້ແຫຼະ ຈັ່ງໄປເບິ່ງຈັ່ງໄດ້ເນາະ. ກະໂຕນີ້ກະຄືເປັນແອັດເຊັນທີ່ຊາວຢູທູບເບີຕ້ອງການເນາະ. ຖ້າບໍ່ມີຊອງຈົດໝາຍໂຕນີ້ກະ ທຸກຄົນທີ່ສາມາດເປີດສ້າງລາຍໄດ້ກະຈະບໍ່ສາມາດຖອນເງິນອອກມາໄດ້ເນາະ ຈະບໍ່ສາມາດຮັບເງິນໄດ້. ລະຫັດພິນນີ້ເປັນລະຫັດຫົກຕົວເລກເນາະ ທາງຢູທູບສົ່ງມາໃຫ້ ກະເຮົາໄດ້ກອກຂໍ້ມູນເຂົ້າໄປຢູ່ໃນ ເວລາຜ່ານກົດມັນຈະມີໃຫ້ກອກຂໍ້ມູນໃສ່ເນາະ. ເລີ່ມທຳອິດກະບ່າວລອນເລີ່ມເຮັດຢູທູບຈິງຈັງກະປະມານຊ່ວງເດືອນ 2 ເນາະ ຂອງປີ 2024 ກະຖ່າຍຄລິບລົງໄປເລື້ອຍໆ ເລື້ອຍໆ. ທຳອິດຄິດວ່າຊິບໍ່ຜ່ານກົດແລ້ວເນາະ ແຕ່ວ່າເຮັດໄປເພື່ອຄວາມບັນເທີງເທົ່ານັ້ນແຫຼະ ເຮົາກະຍັງບໍ່ທັນໄດ້ຫວັງປານໃດເນາະ ຕອນນັ້ນກະເຮັດໄປເລື້ອຍໆ. ຕອນນັ້ນຄລິບຊັອດວ່າຊິຜ່ານແລ້ວເນາະ ກະຄືຄລິບຊັອດນີ້ໄດ້ຮອດເທົ່າໃດ ໄດ້ຮອດ 10 ລ້ານວິວ ມັນຈັ່ງໃຫ້ຜ່ານກົດເນາະ. ແຕ່ວ່າບ່າວລອນໄປດູເອັດຄລິບຄົນອື່ນ ມັນກະເລີຍ ໂຕນັ້ນເປັນໂມຄະໄປ. ແລ້ວມາຕັ້ງໃຈລົງຄລິບຍາວເນາະ ກະຄືຄລິບແນວນອນນັ້ນແຫຼະ ລົງໄປເລື້ອຍໆ ກະຫາກະຜ່ານກົດຊ່ວງປະມານເດືອນ 3 ນີ້ແຫຼະເນາະ ປະມານນັ້ນ. ຜ່ານກົດກະ ຫຼັງຈາກທີ່ເຮົາຜ່ານກົດກະຈະມີຢູທູບກວດສອບຊ່ອງຂອງເຮົາອີກເທື່ອໜຶ່ງເນາະ ວ່າຊ່ອງຂອງເຮົານີ້ມີການຜິດລະບຽບ ຫຼືວ່າຜິດກົດຂອງຢູທູບບໍ່ ມີການລະເມີດລິຂະສິດອີ່ຫຍັງຕ່າງໆເນາະ ມັນກະຈະກວດສອບ. ກະໃຊ້ເວລາໄວສຸດກະແມ່ນ 3 ມື້ເນາະ 3 ມື້ຈັ່ງກວດສອບ ຢູທູບຈັ່ງໃຫ້ຜ່ານ. ຫຼັງຈາກນັ້ນເຮົາຜ່ານກົດໂຕນັ້ນກະມາເປີດໂຄສະນາແຕ່ລະຄລິບຂຶ້ນນັ້ນເນາະ ເປີດໂຄສະນາແລ້ວກະ ບາດນີ້ກະເປັນການຢືນຢັນຕົວຕົນ. ການຢືນຢັນຕົວຕົນກະມີເອກະສານທີ່ເຮົາຕ້ອງມີຈຳເປັນທີ່ສຸດກະຄືພາສະປອດ ຫຼືວ່າໃບຂັບຂີ່ເນາະ. ບ່າວລອນເລືອກເປັນພາສະປອດເນາະ ມາເປັນການຢືນຢັນຕົວຕົນ. ຖ້າເຮົາບໍ່ຢືນຢັນຕົວຕົນນີ້ ຢູທູບຈະບໍ່ສົ່ງພິນມາໃຫ້ເນາະ. ຫຼັງຈາກເຮົາຢືນຢັນຕົວຕົນສຳເລັດປຶບ ແລ້ວກະເຮົາຕ້ອງມີເງິນໃນຢູທູບເນາະ 10 ຫຼຽນ ຢູທູບຈຶ່ງທຳການແຈ້ງໃຫ້ເຮົາກອກທີ່ຢູ່ຕ່າງໆຂອງເຮົາເນາະ ກອກລົງໄປແລ້ວກະ ຢູທູບຈະສົ່ງແອັດເຊັນມາ. ຫຼັງຈາກສົ່ງແອັດເຊັນມານັ້ນ ເຮົາກະລໍປະມານ 3 ອາທິດປາຍ ແລ້ວເຮົາກະຈະໄປຈອບເບິ່ງຢູ່ອັນໄປສະນີເນາະ ຂອງແຂວງນັ້ນໆ ທີ່ເຮົາລົງທະບຽນເນາະ ທີ່ເຮົາອັນກອກຂໍ້ມູນໃສ່ວ່າເຮົາຢູ່ແຂວງໃດແຂວງໃດ ເຮົາກະໄປເບິ່ງ. ຖ້າໄປເບິ່ງຊ້າສຸດນີ້ປະມານ 6 ອາທິດແລ້ວ ເຮົາໄປເບິ່ງຍັງບໍ່ເຫັນ ເຮົາກະທຳການຂໍພິນໃໝ່ເນາະ. ຖ້າບໍ່ໄດ້ກະຂໍຢູ່ນັ້ນເລື້ອຍໆເນາະ ປະມານສາມເທື່ອ. ຖ້າຄົບສາມເທື່ອແລ້ວຍັງບໍ່ໄດ້ ເຮົາກະຢືນຢັນທີ່ຢູ່ໃນຮູບແບບບັດປະຈຳໂຕບໍ ຫຼືວ່າອີ່ຫຍັງບໍ່ແນ່ໃຈເນາະ. ແຕ່ວ່າຖ້າເປັນປະເທດໄທນີ້ ຢືນຢັນດ້ວຍເລກທີ່ເຮືອນ ຫຼືວ່າເລກທີ່ບ້ານນະເນາະ. ສ່ວນຢູ່ລາວນີ້ບໍ່ແນ່ໃຈ ບ່າວລອນກະຍັງບໍ່ຮູ້ຄັກປານໃດເນາະ. ອັນນີ້ກະພໍ່ແມ່ພີ່ນ້ອງສາມາດສຶກສາຕື່ມຢູ່ໃນຄລິບຢູທູບທີ່ເຂົາເຈົ້າລົງສອນເນາະ ໃນການເປີດສ້າງລາຍໄດ້ຢູທູບ ກະຈະມີເນາະໃນຢູທູບນະ. ກະບ່າວລອນກະໄດ້ພິນມາທີ່ຮຽບຮ້ອຍແລ້ວເນາະ. ບ່າວລອນກະທຳການປ້ອນລະຫັດຫົກຕົວເລກເຂົ້າໄປໃນຊ່ອງຂອງບ່າວລອນແລ້ວ. ຕອນນີ້ກະກອກຂໍ້ມູນບັນຊີທະນາຄານກະກອກແລ້ວ ມີແຕ່ເຮັດຄລິບໄປເລື້ອຍໆ ບາດນີ້ພີ່ນ້ອງເອີຍ. ທຳອິດນີ້ບ່າວລອນວ່າຊິເຊົາແລ້ວເນາະ ໃນການເຮັດຢູທູບນີ້ ເພາະວ່າທໍ້ແລ້ວເນາະ ເຮັດມາຫຼາຍເດືອນຫຼາຍປີແລ້ວກະຍັງບໍ່ໄດ້ພິນຢູ່. ກະຕອນນີ້ກະຖືວ່າໄດ້ພິນ ກະຍັງຊິສູ້ຕໍ່ໄປຢູ່ເນາະ. ກະຈະແບ່ງເວລາຈາກການແປງໂທລະສັບເນາະ. ຕອນນີ້ບ່າວລອນກະມາເປີດຮ້ານແປງໂທລະສັບຢູ່ເມືອງມະຫາໄຊ ກະເຮັດຄວບຄູ່ກັນໄປ. ແຕ່ວ່າໂຕນີ້ກະຈະລົງຄລິບປະມານອາທິດລະເທື່ອ ປະມານນັ້ນເນາະ ເພາະວ່າແບ່ງເວລາບໍ່ໄດ້ປານໃດພີ່ນ້ອງ ເພາະວ່າທາງຮ້ານກະ ເຮົາຈຳເປັນຕ້ອງໄດ້ຢູ່ຮ້ານຕະຫຼອດຫັ້ນນະ. ກະອາທິດລະເທື່ອປະມານນັ້ນ ລົງຄລິບກະ. ເອົາ ສຸດທ້າຍນີ້ກະຂໍເປັນກຳລັງໃຈໃຫ້ທຸກຄົນທີ່ເຮັດຄອນເທັນ ເຮັດຄລິບລົງຢູທູບ ທີ່ໝັ້ນໃຈເນາະວ່າຕົວເອງເຮັດໄດ້ ກະອົດທົນໄປຕະຫຼອດເນາະ ມື້ໜຶ່ງເຮົາຕ້ອງປະສົບຜົນສຳເລັດແຫຼະ. ບ່າວລອນກະຍັງບໍ່ທັນໄດ້ເງິນ ກະຊິເຮັດໄປເລື້ອຍໆເນາະ. ເຮົາພະຍາຍາມລົງຄລິບໃຫ້ສະໝ່ຳສະເໝີ ແລ້ວກະເຮົາບໍ່ພາວຫວັງຜົນຕອບແທນປານໃດເນາະ ເຮົາກະເຮັດໄປເລື້ອຍໆຂອງເຮົາກ່ອນ. ດຽວຖ້າຄລິບເຮົາມັນດີ ຄົນກະຊິເບິ່ງເອງ ຫຼືວ່າບາງເທື່ອມັນກະ ຟຸກເນາະ ມັນເປັນເລື່ອງຂອງ YouTube ນີ້ ມັນບໍ່ຕາຍໂຕພີ່ນ້ອງເອີຍ. ບາງເທື່ອເຮົາລົງໄປນີ້ ຄລິບບໍ່ມ່ວນບໍ່ຫຍັງກະວິວດີກະມີ, ບາງເທື່ອເຮົາຕັດດີຕັດຫຍັງລົງໄປ ຄົນບໍ່ເບິ່ງກະມີ, ມັນກະບໍ່ແນ່ນອນປານໃດພີ່ນ້ອງເອີຍ. ກະມີແຕ່ຄວາມສະໝ່ຳສະເໝີໃນການລົງຄລິບນັ້ນແຫຼະ. ຢາກຝາກເຖິງທຸກໆຄົນທີ່ເຮັດ YouTube ກະເອົາໂຕນີ້ເປັນຫຼັກເນາະ ໃນການລົງຄລິບນີ້ແຫຼະ. ກະເພີ່ມເຕີມກະຄືເຮົາຕ້ອງເຮັດຄລິບເຮົາໃຫ້ມັນມີຄຸນນະພາບແຫຼະເນາະ ໃຫ້ຄົນຢາກເບິ່ງແຫຼະ. ສຳລັບຄລິບບ່າວລອນກະບາງຄລິບກະບໍ່ມີສາລະຫຍັງເລີຍ ກະລົງໄປເນາະ ເພາະໃຫ້ມັນເຄື່ອນໄຫວໃນອາທິດລະຄລິບສອງຄລິບ ກະວ່າກັນໄປເນາະ. ເອົ້າ ສຸດທ້າຍນີ້ກະຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເບິ່ງຄລິບບ່າວລອນ ແລ້ວກະຕິດຕາມບ່າວລອນຈົນຈົບມາຮອດນີ້ເນາະ. ກະລໍເບິ່ງລໍຊົມຄລິບຕໍ່ໆໄປ. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ສຸດທ້າຍນີ້ກະຢ່າລືມຝາກກົດໄລກົດຕິດຕາມຊ່ອງບ່າວລອນແດ່ເດີ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.